ເຄ ພີ່ນ້ອງເອີຍ ເປີດພາບມາແຕ່ເຊົ້າໆ ມື້ນີ້ກະຢູ່ເຮືອນພີ່ນ້ອງເອີຍ ເຮືອນຄົວ. ມື້ນີ້ກະຊິຖ່າຍບັນຍາກາດເຮັດຢູ່ເຮັດກິນພີ່ນ້ອງເອີຍ ຢູ່ໃນເຮືອນໃນຊານຂອງນ້ອງບຸດສະບາ ແລະກະບ່າວຊາຍພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເດີ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ບໍ່ທັນໄດ້ອອກໄປທາງໃດພີ່ນ້ອງເອີຍ ບໍ່ທັນໄດ້ອອກໄປຊ່ວຍເຫຼືອພີ່ນ້ອງ ຫຼືວ່າທາງໃດ ເປັນ ກະບໍ່ທັນໄດ້ອອກໄປພີ່ນ້ອງເອີຍ. ກະມື້ນີ້ຍັງຢູ່ເຮືອນພີ່ນ້ອງເອີຍ ບໍ່ຮູ້ວ່າຊິອອກໄປທາງໃດມື້ນີ້. ຖ່າຍບັນຍາກາດເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ ກັບນ້ອງບຸດສະບາ ຊິເຮັດເມນູນີ້ ນ້ອງເພິ່ນກະອັນນັ້ນເຮັດກິນພີ່ນ້ອງເອີຍ. ສະບາຍດີເດີນ້ອງ ຄົນສວຍມື້ນີ້. ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກະກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ລົງມືເລີຍພີ່ນ້ອງເອີຍ. ແຕ່ວ່າຕອນຕົ້ມຕອນປິດບໍ່ໄດ້ຖ່າຍ ຈະເປັນຜັກໃຫ້ນ້ອງບຸດສະບາແນະນຳເລີຍວ່າມີຜັກຫຍັງ ຜັກຫຍັງພີ່ນ້ອງເອີຍ. ມີຜັກນອກ ມີຜັກນອກ ຍັງມັນຮ້ອນ ຜັກນອກ ແລ້ວກະມີຜັກກັນຈ້ອງ ແລ້ວກະມີຍອດເຄື່ອງ ເກັບມື້ວານນີ້ ຍອດເຄື່ອງ ຜັກນອກນີ້ຄືເກັບມື້ວານ ແລ້ວກະມີໝາກແຂ້ ໝາກແຂ້ ໝາກເຂືອພວງ ຝັ່ງໄທເພິ່ນຈະເອີ້ນພີ່ນ້ອງ. ສາມຢ່າງ ສາມຢ່າງສຸບມື້ນີ້. ມີປາແດກ ສາມຢ່າງ ສີ່ຢ່າງ ຈະມີປາແດກໜຽວ ສາມຢ່າງ ສີ່ຢ່າງເນາະ. ໂດຍ ເຄື່ອງຫອມກໍຕຽມຮຽບຮ້ອຍແລ້ວພຸ້ນພີ່ນ້ອງ ໃສ່ສາມ ດຽວຖ້າລົງມື. ປິດໝາກແຂ້ງກ່ອນ ໃສ່ມືເລີຍ ໃສ່ມືເອົາກໍໄດ້ພີ່ນ້ອງ ເພາະວ່າເຮົາແບບງ່າຍໆ. ລ້າງແລ້ວມື. ກໍຕ້ອງລ້າງມືເດ້ ມືນີ້ລ້າງແລ້ວ ແຕ່ມັນຊິວ່າ ໂອ້ ຄືບໍ່ລ້າງມື ວ່າຊີ້ ລ້າງແລ້ວເດີ. ບັນຍາກາດເຮືອນຄົວ ຫອຍຕອນຢອນແຕນແຢນພີ່ນ້ອງເອີຍ. ມຸກໜ້າມຸກຫຼັງຢູ່. ໂດຍ ນີ້ໄປເກັບມື້ວານນີ້ ແຕ່ວ່າບໍ່ໄດ້ຖ່າຍ ຝົນຕົກພີ່ນ້ອງເອີຍ ມື້ວານນີ້ ນີ້ ບຸປາມື້ວານນີ້. ມື້ວານນີ້ ຜັກ ເຂົາເອີ້ນວ່າຜັກຫຍັງ ຍອດເຄື່ອງພີ່ນ້ອງ. ຍອດເຄື່ອງ. ຍອດເຄື່ອງ ຍອດເຊິ່ງກຳລັງ ເຂົາເອີ້ນວ່າ ບໍ່ແມ່ນ ຄົນໂອ ຍອດເຄື່ອງງາມໆ ພີ່ນ້ອງເອີຍ. ກະໄດ້ແບ່ງໃຫ້ທາງອ້າຍພີ່ນ້ອງເອີຍ ອ້າຍບ່າວນົງໜ້ອຍໜຶ່ງ ແບ່ງມື້ວານນີ້ ປະມານກຳໜຶ່ງແຫຼະ ແບ່ງໃຫ້. ຈັກອ້າຍເພິ່ນຊິເຮັດແນວໃດແຫຼະເນາະ ພີ່ນ້ອງເອີຍ ມັນກະ ເຮົາມີແບບ ມີປາອີ່ຫຍັງເຮົາລາມໃສ່ແຊບເລີຍ. ຖ້າວ່າມີປູມີປາ ບາງທີກະຕາມຜູ້ມັກ ຜູ້ມັກອັນນັ້ນແນວນີ້ ອ່ອມບໍ່ ມັກຫຍັງກະຕາມໃຈເນາະ. ແມ່ນ. ເພາະຍອດເຄື່ອງມັນກະໃສ່ຫຼາກຫຼາຍຢ່າງນະ ຍອດເຄື່ອງ ແຕ່ຢູ່ໄທກະເຂົາເອີ້ນຍອດເຄື່ອງຄືກັນ. ບໍ່ຮູ້ ມີບໍ່ຢູ່ໄທ? ມີຄືກັນ ເຫັນເພິ່ນຖ່າຍໃນຄລິບໃນຫຍັງ ກໍຄືວ່າຍອດຫາຍາກທີ່ສຸດເພິ່ນ. ແຕ່ວ່າບໍ່ໄດ້ຖາມ ແຕ່ວ່າຖ້າມີກະບໍ່ຮູ້ຄືກັນພີ່ນ້ອງເອີຍ ຍັງບໍ່ໄດ້ສູ່ຫາເນາະ. ແມ່ນ. ບໍ່ໄດ້ສູ່ຫາປູຫາຜັກ ຖ້າມີເຮົາກໍບໍ່ໄດ້ໄປ. ໂດຍ. ບາງຄົນບາງພື້ນທີ່ເພິ່ນອາດຈະມີຜັກ ຜັກນີ້ນະບໍ່? ໂດຍ ບາງພື້ນທີ່ເພິ່ນອາດຈະບໍ່ມີຜັກ. ນີ້ກໍປິດໄວ້ພີ່ນ້ອງເອີຍ. ໂອ້ຍ ຝົນຕົກມາແລ້ວ ຝົນມາອີກແລ້ວພີ່ນ້ອງເອີຍ ບໍ່ທັນໄດ້ອອກໄປໃສ. ໂອ້ຍ ຝົນມາແລ້ວ ຝົນມາແລ້ວ ເຮືອນຄົວເພິ່ນຍັງບໍ່ທັນແປງ ທັນສ້ອມພີ່ນ້ອງເອີຍ. ເຫັນແລ້ວແຫຼະ ຝົນຍ້ອຍນີ້ ແນບໆໆໆ ເມັດຝົນລົງມາແລ້ວ ເຮືອນນ້ອງ ມັນໄດ້ຝົນເດ້ ມາມັບ ມາມັບເນາະ. ຍ້ອຍມາມັບ ມາມັບເລີຍຢູ່ ຈັກຍາມໃດເນາະ ເພາະວ່າມັນບໍ່ທັນຂຶ້ນແປງກໍຍາກ ແປງບໍ່ໄດ້ນະ ຖ້າແປງກໍ ເພາະວ່າໄມ້ມັນ ໄມ້ນີ້ເຮົາຂຶ້ນໄປມັນກໍອາດຈະຫັກ ມີແຕ່ມ້າງລົງແລ້ວກໍເຮັດຕ່ຳໆ ໂອເຄຢູ່ ຖ້າມີເງິນມີຄຳແຫຼະພີ່ນ້ອງເອີຍ. ຊິມ້າງລົງ ແລ້ວກະເອົາເສົາຫັ້ນເກາະອອກ ເຮັດຕ່ຳໆ ເຮັດຕ່ຳໆ ກະພໍດີ ສະບາຍຂຶ້ນສະບາຍລົງ. ຖ້າພຸ້ນແຫຼະ ມີເງິນມີຄຳພີ່ນ້ອງ. ສູງມັນຍາກ. ເອົາຖ້ວຍມັນ. ຮະ? ເອົາຖ້ວຍ. ເອົາຖ້ວຍບໍ່? ຖ້ວຍໃຫຍ່ຫຼືນ້ອຍ? ຖ້ວຍນ້ອຍ. ຖ້ວຍປານກາງ. ເອົາບໍ່ນ້ຳ? ບໍ່ ໃສ່ນ້ຳຕົ້ມເອົາ. ເອົາໃສ່ນ້ຳຕົ້ມເອົາບໍ່? ເອົາ ນີ້ ພີ່ນ້ອງເອີຍ ມີຊຸບຜັກເມນູນ້ອງບຸດສະບາຫຼາຍເດ້ ອາດຈະໄດ້ຖ່າຍພຸ້ນ ຕັ້ງແຕ່ດົນໆພຸ້ນ ຕັ້ງແຕ່ແກງຫຍັງ ແກງເຫັດ ແກງເຫັດ. ເຫັນນ້ອງບຸດສະບາເພິ່ນເຮັດແນວກິນຕັ້ງແຕ່ແກງເຫັດພີ່ນ້ອງ. ຊຸບນີ້ກໍຫຼາຍຢູ່ ເຜື່ອແມ່ເຜື່ອລຸງແດ່. ແຕ່ວ່າເພິ່ນຊິບໍ່ຄ່ອຍໄດ້ກິນນຳດອກ ຖ້າໄດ້ຖ່າຍຄລິບ. ເພິ່ນບໍ່ມັກອອກກ້ອງ. ໂດຍ ຈົ່ງໄວ້ໃຫ້ເພິ່ນກິນຕາມຫຼັງເທົ່ານັ້ນເນາະ. ຝົນຕົກພີ່ນ້ອງເອີຍ ຕົກຈະເກືອບຄູ່ມື້ທາງນີ້. ແຕ່ທາງນີ້ຕົກກໍຄ່ອຍໆ ບໍ່ຄືທາງພຸ້ນ. ແຕ່ວ່າຝັ່ງພຸ້ນນີ້ ມື້ວານນີ້ໄປລີເຈືອງ ບໍ່ໄດ້ຖ່າຍຄລິບ ຝົນຕົກ. ຕົກແຮງອີ່ຫຼີທາງລີເຈືອງເນາະ. ແຮງອີ່ຫຼີ ໂອ້ ລົມພັດ ວູບ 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 ວູບ. ມື້ວານນີ້ພວກນ້ອງນັ້ນຢູ່ໃນໄພບ້ານປຽກໝົດເລີຍ. ປຽກມື້ວານນີ້ ປຽກ ຟ້າ ຮ້ອງ ແຕ່ວ່າຊາຍໄປຢູ່ຖຽງ ມີແຕ່ພວກນ້ອງເພິ່ນຢູ່ໄປປູກອັນນັ້ນ ຊ່ວຍພີ່ນ້ອງພີ່ນຸ່ງແຫຼະ ແບບເອົາມືເອົາຫຍັງ ເອົາແຮງກັນ ຊ່ວຍເຫຼືອກັນ ເອົາແຮງກັນ ຊ່ວຍເຫຼືອກັນ ເພິ່ນບໍ່ໄດ້ຈ້າງເນາະ. ຊ່ວຍເພິ່ນກໍບໍ່ມີຄົນ ເນາະ ຊ່ວຍ ບາງທີເຮົາມີວຽກມີງານ ເພິ່ນກໍມາຊ່ວຍເຮົາອີກ ແມ່ນເນາະ ໂດຍ ສະຫຼັບກັນໄປເລີຍເນາະ. ນີ້ຈະເປັນປາແດກ ປາແດກດັ້ງເດີມພີ່ນ້ອງ ປາແດກທີ່ວ່າຖ່າຍຄລິບແລກໆພຸ້ນ ພີ່ນ້ອງເພິ່ນຕຳປາແດກກັບ ຕຳກັບແມ່ ກັບແມ່ເນາະ. ຖ້າໃຜຕິດຕາມຄລິບກໍອາດຊິເຫັນປາແດກນີ້ ເພິ່ນເອົາ ເພິ່ນຕຳກໍໄດ້ຫຼາຍເຕີບພີ່ນ້ອງເອີຍ. ກໍຖ້າກິນກໍປະມານເດືອນປາຍ ຫຼືວ່າດີບໍ່ດີກໍ 6-7 ເດືອນເນາະ ຖ້າກິນປະຢັດ. ຕົວນີ້ນະ ບາຍກິນກັບເຂົ້ານີ້. ຫຶ? ນີ້ລະຈີ່ ແລ້ວກໍບາຍກິນກັບເຂົ້າຕອນ ໂອ້ ບາຍກິນກັບເຂົ້າກໍໄດ້ບໍ່? ໂດຍ ບໍ່ມີແນວກິນເດ້. ໃສ່ບໍ່ເຄີຍ ບໍ່ແມ່ນວ່າບໍ່ຢາກກິນເດ້ ບໍ່ເຄີຍ ແຕ່ວ່າຖ້າບໍ່ເຄີຍກໍຄືແບບ ຄືວ່າແຫຼະເນາະ. ໂດຍ ຖ້າບໍ່ເຄີຍກໍບໍ່ໄດ້ ບໍ່ຮູ້ຈັກກິນຫັ້ນແຫຼະ. ບໍ່ເຄີຍບໍ່ຮູ້ຈັກກິນ. ບາງເທື່ອຊິບັງຄັບກິນກໍບໍ່ແຊບອີກ. ແມ່ນ ແນວນັ້ນນະ. ຖ້າເຮົາເຄີຍແລ້ວເຮົາມັກເດ້. ໂດຍ ປາແດກນີ້ກໍຄືມີແຕ່ຕອນປາເລີຍ ບໍ່ໄດ້ໃສ່ອີ່ຫຍັງ. ບໍ່ໃສ່ຫຍັງ. ໂດຍ ມີແຕ່ປາ. ທຳອາຫານ. ເອົາອີກເບິ່ງບ່ວງໜຶ່ງ. ເອົາບ່ວງບໍ່? ເອົາ ນີ້ ສຸດຜັກ ບໍ່ໄດ້ອອກໄປທາງໃດພີ່ນ້ອງເອີຍ ກັບນ້ອງເພິ່ນບໍ່ມີວຽກຊ່ວງນີ້ ວ່າຊິໄປຫາຊ່ວຍເຫຼືອກໍຍັງບໍ່ທັນມີຕົ້ນທຶນພີ່ນ້ອງເອີຍ ກໍເລີຍບໍ່ເປັນອອກໄປ. ຍັງຕື່ມກະຍັງຄ້າງຄາໜ້ອຍໜຶ່ງ. ແມ່ນ ຖ້າຕື່ມກະຄາວຽກແດ່ໜ້ອຍໜຶ່ງ ກໍຍັງຄິດຢູ່ພີ່ນ້ອງຕອນນີ້ ຊິໄປທາງໃດ. ໂດຍ ຖ້າບາງທີອາດຊິໄປກໍບໍ່ສາຍໄປຄົນດຽວ ນ້ອງເພິ່ນຢ້ານຄ່ຳມືດ ບາງທີກໍນ້ອງເພິ່ນໄປ ບາງທີກໍນ້ອງເພິ່ນບໍ່ ຈະໄປມື້ໆ ໄປແບບວ່າບໍ່ລຽນຕິດຕະຫຼອດນະ. ໂຮຍເຄື່ອງຫອມເຂົ້າໄປ. ບໍ່ມີໝາກຖົ່ວດິນ ໃສ່ໝາກຖົ່ວດິນແຮ່ງແຊບ. ໝາກຖົ່ວດິນເນາະ. ໂດຍ ຖົ່ວດິນ ຫຼືວ່າອັນໃດທີ່ມັນໆຫັ້ນນະ. ໂດຍ ປະເພດພວກ ຖົ່ວດິນ ໝາກງາ ແຕ່ໝາກງາກໍບໍ່ມີ ຖົ່ວດິນກໍບໍ່ມີ. ສຸບຜັກອັນນີ້ ຊິມແລ້ວບໍ່? ຍັງ. ລອງຊິມເບິ່ງເບິ່ງ ແຊບຢູ່ບໍ່? ຂະໜົມມັນຖົ່ວ ເພາະວ່າຊິມ ຕ້ອງຊິມກັບນ້ຳ ຈັ່ງຊິຮູ້. ຖ້ານ້ຳເຄັມກໍເຄັມນຳ. ແມ່ນ. ຖ້າຊິມແຕ່ຜັກນີ້ ໃສ່ແລ້ວບໍ່ເກືອ? ແຕ່ມັນເຄັມນີ້ ບໍ່ໄດ້ໃສ່. ແມ່ນເລີຍ ບໍ່ໄດ້ໃສ່ເກືອນຳເນາະ. ຖ້າເຄັມນີ້ຄືແບບວ່າແກ້ບໍ່ໄດ້ເລີຍ. ແມ່ນ. ວ່າ ໃສ່ອັນນີ້ກ່ອນ ໃສ່ປາແດກກ່ອນ ຖ້າບໍ່ພໍດີຈຶ່ງໃສ່ເກືອ. ສຸບຜັກ ພໍດີກິນເຂົ້າທ່ຽງເລີຍພີ່ນ້ອງເອີຍ. ເຂົ້າເຊົ້າ ເຂົ້າເຊົ້າ ແຕ່ວ່າເປັນຕອນນີ້ກໍທ່ຽງ ກິນທ່ຽງເລີຍ ກິນມື້ລະສອງຄາບ ສາມຄາບ ສອງຄາບບາງມື້ກໍບໍ່ໄດ້ສ່ວນໄດ້ກິນຫຼາຍ. ມາ ຊີມອີກບາດໜຶ່ງ ຊີມອີກ ໂອເຄບໍ່ບາດນີ້? ໄດ້ບໍ່? ນ້ອງວ່າໂອເຄ ໂອເຄນະ ເບົາໃສ່ໄດ້ໝົດ ຢາກເຂັ້ມ ຕົ້ມນ້ຳ ພໍແລ້ວ ນາຍຈ້າງອີກຕື່ມອີກແລ້ວ ເກືອແປ້ງນົວອີກແລ້ວ. ທຳເມນູຊຸບຜັກລາວ ນີ້ກໍຄືຊຸບຜັກລາວແທ້ໆເລີຍ ແບບວ່າບໍ່ມີຜັກ ຊິວ່າຜັກນີ້ສະຫຼຸບແລ້ວປອດສານພິດເລີຍນະ. ແມ່ນ ບໍ່ມີສານພິດເລີຍ ບໍ່ມີສານພິດເລີຍເດີ ເຮົາໄປເກັບເອົາຢູ່ໃນປ່າ ແບບວ່າທຳມະຊາດເລີຍ. ກວ່າຊິໄດ້ມາເບິ່ງ ມົດເຂົ້າຈົນນ້ຳມັນເກາະຫົວຈົນ ແຕ່ວ່າທຳມະຊາດເດ້ ຈົ່ງແດ່ ຈົ່ງໄວ້ ໄດ້ແລ້ວ ຈົ່ງໃສ່ຊາມກໍໄດ້. ກິນເຂົ້າເດີແມ່. ຈາໂລດລາວວ່າ ຈາໂລດ ມາ ຈົ່ງລາວໄວ້ ເຮົາກິນກ່ອນ ຈາໂລດ. ມາ ພີ່ນ້ອງລົງມືເດີ ບາດນີ້ເດີ ຕຽມພ້ອມແລ້ວໄດ໋ບາດນີ້. ໂອເຄ ພີ່ນ້ອງ ມາກິນຊຸບຜັກລາວ ຊຸບຜັກແບບລາວໆ. ມາເດີພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດ ກໍກິນຊຸບຜັກ ດົນໆເທື່ອພີ່ນ້ອງ ອາດຈະຊິໄດ້ຖ່າຍກິນຊຸບຜັກ ກ່ອນນັ້ນຖ່າຍຫຼາຍໆເດ້. ເມື່ອວານນີ້ກໍກິນ ແຕ່ວ່າບໍ່ໄດ້ຖ່າຍ. ມື້ນີ້ພິເສດ ກິນຊຸບຜັກນຳ ມີຂ່າວດີມານຳ ເປັນເງິນຈາກຜູ້ໃຫຍ່ ເພິ່ນວ່າໃຫ້ຂອງຂວັນນ້ອງບຸດສະບາກັບບ່າວຊາຍ ວ່າໃຫ້ຂອງຂວັນ ຈັກຂອງຂວັນຫຍັງກໍບໍ່ຮູ້ ເພິ່ນວ່າຂອງຂວັນ ແຕ່ວ່າເພິ່ນໃຫ້ຂອງຂວັນເປັນເງິນ ເພິ່ນ 500 ບາດ ເພິ່ນຝາກມາທາງບ່າວຊາຍ. ໄດ້ຍິນສຽງເດີ. ຫຶ? ໄດ້ຍິນສຽງກິນເຂົ້າ. ສຽງໄມບໍ່? ມາເດີ ພໍ່ແມ່ FC ເດີ ກິນເຂົ້ານຳກັນເດີ ກິນເຂົ້າເພນວ່າ ເຂົ້າເຊົ້າ ເຂົ້າເຊົ້າກັບເຂົ້າເພນຢູ່ນີ້ເລີຍ. ມື້ເຊົ້ານີ້ຍັງຄາໄປຊັກເຄື່ອງ ຕື່ນແຕ່ເຊົ້າຢູ່ເດີ ແຕ່ວ່າຄາໄປຊັກເຄື່ອງ ເລີຍໄປກິນເຂົ້າເພນ ຊັກເຄື່ອງຫຼາຍໆ. ຊັກເຄື່ອງເພື່ອຊິແລ້ວກໍດົນເຕີບໜ້ອຍ. ຊັກມື້ແຫຼະ ມັນດົນ. ຢາກໃສ່ມືເດ້. ເຮັດໂລດ ເປັນຫຍັງ ເປັນຫຍັງມັນແຊບມື. ວ່າໃຫ້ເພິ່ນກິນໃສ່ແຕ່ມືເອົາ. ມັນແຊບ ແຊບມື. ແມ່ນ. ແຊບ ຄັກເນາະ. ກິນຕອນຫິວເຂົ້າແບບນີ້ ໂອ້ ວ່າກິນນຳເພງ ໂອເຄ. ແມ່ນ ຖ້າເຮົາກິນຕອນເຊົ້າກໍບໍ່ຢາກປານໃດ. ສຸພາບຍາມເຊົ້າບໍ່ຄັກ ຍາມເພນ ຫຼືວ່າເປັນຍາມເພນເນາະ ໜ້າຈະແຊບ. ເພາະຫຍັງກິນບໍ່ມີແນວໂຊ ມີຢ່າງດຽວ. ຫາຍອດລາວນະ ນະ. ຍອດລາວຈະຕັດມື້ວານນີ້ ກິນ. ກິນກັບຫຍັງ? ກິນກັບຊຸບ ກິນກັບຊຸບຜັກ. ເປັນ ຍັງອັນດຽວໝົດແລ້ວ. ແລ້ວນີ້ເປັນຍອດເຫຼົ້າ ຍອດເຫຼົ້າເຜົາ. ຝົນກໍຈະໜ້ອຍຕົກ ຈະໜ້ອຍເຊົາຢູ່. ເພາະແບບຕົກໆເຊົາໆເນາະ. ມື້ຄືນນີ້ກໍຕົກ ຕົກແລ້ວກໍເຊົາ ແລ້ວເດີນທາງນີ້ກໍເມື່ອຍມາອີກ ເມື່ອຍແລ້ວກໍຕົກ. ແຕ່ລະມື້ກິນແນວນີ້ ມັນກໍລຳບາກແດ່ ຢູ່ເຮືອນກິນຫຍັງແຕ່ລະມື້? ກິນອັນນີ້ຄືກັນນະເນາະ. ເຮົາບໍ່ມີແນວກິນ ບໍ່ຫາ ຫາຢູ່ຫາຜັກກິນຄືກັນ ກິນກັບໜໍ່ໄມ້ ກິນໄປ ບາງມື້ກະກິນໝີ່ ກິນພໍແບບແລ້ວນະ. ທາງນີ້ຊິກິນໝີ່ກໍຍັງຍາກ. ອັນນີ້ກໍກິນແຈ່ວ ກິນແຈ່ວຈີ່ປາແດກ. ແມ່ນ ກິນແຕ່ແບບນີ້ແຫຼະ ລ້ຽງຊີບຕົວເອງແຕ່ລະມື້. ຖ້າເຮົາໄປເຮັດວຽກກະຊິໄດ້ກິນຢູ່ແນວກິນ ເພາະວ່າເຂົາຊື້ເດ້. ເຮົາໄປຮັບຈ້າງອີ່ຫຍັງກໍພໍໄດ້ກິນ ແນວກິນ ຢູ່ເຮືອນນີ້ບໍ່ມີແນວ. ອີ່ມ ອີ່ມ. ມາ ເຜັດ ກ້ຽງ ເຫຼືອແຕ່ກະໂຕ. ຄວາມແຊບ ເທິງແຊບເທິງເຜັດ ຖ້າບໍ່ເຜັດກໍບໍ່ແຊບອີກ. ຊຸບຜັກນີ້ ບ່ອນບໍ່ເຜັດ ມັນຊິເປັນແບບເລວໆເນາະ. ບໍ່ເຜັດມັນກໍບໍ່ແຊບ. ໂອເຄພີ່ນ້ອງ ແລ້ວຮຽບຮ້ອຍ ບາດນີ້ກໍຊິຈົບຄລິບນະ ບາດນີ້ ດຽວຖ່າຍຄລິບກິນເຂົ້ານີ້. ກ່ອນອື່ນກະຊິຂໍຂອບໃຈເດີ ທາງຜູ້ໃຫຍ່ໃຈບຸນຢູ່ລະຍອງ ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍເດີພໍ່ເດີ ໃຫ້ພວກລູກມາເທົ່າໃດກໍຂໍໃຫ້ໄດ້ຄືນ 100 ເທົ່າ 1000 ເທົ່າເດີ ສາທຸ. ພີ່ນ້ອງ ກໍຊິໄດ້ຈົບຄລິບໄປພຽງເທົ່ານີ້ເດີພີ່ນ້ອງ ພົບພໍ້ກັນໃໝ່ EP ໜ້າ ຫຼືວ່າຄລິບໜ້າ. ຂໍໃຫ້ພໍ່ແມ່ FC ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ເບິ່ງຄລິບນີ້ກໍຂໍໃຫ້ມີເງິນມີຄຳ ລວຍໆ ຍິ່ງໆຂຶ້ນໄປ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ ບາຍ.